ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເດີ. ມື້ນີ້ອົ້ນກັບບ່າວເຕ້ກໍພາກັນມາຕະຫຼາດເນາະ ຕະຫຼາດສະຫວັນໄຊພີ່ນ້ອງ. ຕະຫຼາດສະຫວັນໄຊ ເລາະຕະຫຼາດນຳກັນເດີພີ່ນ້ອງ. ເບິ່ງຕະຫຼາດຄຶກຄື້ນຂະໜາດເລີຍພີ່ນ້ອງ ຫຼາຍຂະໜາດເນາະ. ນີ້ໝູບໍ່ໄດ້ມາເລີຍ ເຫັນແຕ່ແມ່ເດ້ ແມ່ມາຂາຍ ໝູເອົາມາຂາຍ ຊື້ນຳໃຜກໍຊື້. ຕະຫຼາດນີ້ກໍຄົນຫຼາຍເດີ ຄຶກຄື້ນຂະໜາດເນາະ. ເອີ ມັນຍັງຄ່ຳ ບໍ່ຄ່ຳ ຄຶກຄື້ນ ຄຶກຄື້ນ ພີ່ນ້ອງເອີຍ. ຄ່ຳບໍ່ຄ່ຳ ຄົນຍັງຫຼາຍກວ່າຄ່ຳ ຄ່ຳເດ້ ຄ່ຳຍັງຫຼາຍເດ້. ແຮງຄ່ຳແຮງຄົນແຮງຫຼາຍເນາະເຮີ້ຍເນາະ. ກິນຫຼາຍຢູ່ ມີຄົບໝົດທຸກຢ່າງ. ຫຼາຍພີ່ນ້ອງເອີຍ. ຈອດນີ້ນະ ສຽບຈະລຸກຈຸກໆ. ໄປພີ່ນ້ອງໄປເລາະນຳກັນ ຮອດລະ ຮະ ໃຜໂກງໄມ້ ດອກມັນນະ ດອກໄມ້. ເອີ ມັນຂົມ ຮະ ຂົມ ບໍ່ແຊບ ໝາກມັນແຊບກວ່າ. ເຂົາກໍຢາກໃສ່ ຢາກໃສ່ ໃສ່ວຸ້ນໃສ່ຫຍັງນະ. ເອົາປີ້ເຮີ້ຍ ໄປບັດນີ້ ຍ່າງເລາະນຳກັນພີ່ນ້ອງ. ບາດນີ້ກໍເປັນມືກ້ອງຂອງອົ້ນນ້ອຍພີ່ນ້ອງ ມາເລາະຕະຫຼາດ. ຄົນຫຼາຍຂະໜາດພີ່ນ້ອງ. ໂອ້ ເລາະພີ່ນ້ອງ ຫອຍພີ່ນ້ອງ ຫອຍຂົມ ອັນນີ້ກໍຫອຍຄາຍ ຫອຍຄາຍ. ອໍ ປາຄໍ່ພີ່ນ້ອງ ໂຕບັກໃຫຍ່ ຕາຍເດີພີ່ນ້ອງ. ກໍຊື້ເຄື່ອງໃຫ້ນ້ອງນ້ຳເພັດພີ່ນ້ອງ. ເສື້ອມັນຖືກພີ່ນ້ອງເອີຍ ໂຕໜຶ່ງ 15,000. ເດ້ ສຳລັບຍິງອາຊີບົວຕິ ມັນຈະງາມ ອາຊີບົວ. ມີແຕ່ຮູບຜູ້ຊາຍໝົດ. ເອີ ມີແຕ່ຮູບຜູ້ຊາຍ. ຈັກປີແລ້ວ? ເອົາໂຕອັນນະ ຜູ້ຍິງ 7 ປີບໍ່ມີ. ບໍ່ມີບໍ່? ມີແຕ່ 3-4 ປີ. 3-4 ປີ ແຕ່ກໍພໍດີດອກ ໂຕນ້ອຍໆໜຶ່ງ. ມັນບໍ່ໄດ້ໃຫຍ່. ເອີ ບໍ່ໃຫຍ່. ນີ້ໃສ່ໄດ້. ເອີ ໃສ່ໄດ້. ເສື້ອເດ້ພີ່ນ້ອງ ຄົນຂະໜາດພີ່ນ້ອງເອີຍ ຫາຢູ່ຫາກິນ. ມີໝົດທຸກຢ່າງພີ່ນ້ອງ. ເລເດີ ເລເດີ 15,000 15,000 ເລເດີ. ສອງຊຸດ ຊື້ຫຼານສອງຊຸດພີ່ນ້ອງເອີຍ. ຊຸດ 15,000 ເລເດີ ເລເດີ. ກໍເປັນຜັກພີ່ນ້ອງ ມີໝົດ ຜັກກະ ຜັກ ເຫັດກະຕຸ່ນພີ່ນ້ອງ ໜໍ່ໄມ້. ບັດນີ້ພາກັນເລາະຕໍ່ພີ່ນ້ອງ ເລາະຫາເບິ່ງຂອງກິນເມືອມ້ຽນພີ່ນ້ອງ. ຊື້ຢູ່ສະຫວັນນີ້ຖືກແດ່ ແລ້ວກໍໄດ້ໝົດທຸກຢ່າງ ເປັນໄກ່ກໍໄດ້ໝົດ ໄດ້ທັງຫົວ ໄດ້ທັງຕີນ ໄດ້ເຄື່ອງໃນພີ່ນ້ອງ. ຢູ່ເຊໂນຊິໄດ້ແຕ່ກະໂຕພີ່ນ້ອງ ບໍ່ມີຫົວ ບໍ່ມີຫົວ ບໍ່ມີຕີນ ກໍມີເຄື່ອງໃນພີ່ນ້ອງ. ປາແດກ ເອີ ປາແດກ ແຕ່ແຊບເນາະ ແຊບ ປາແດກພີ່ນ້ອງ. ຄົນຍັງເລີ່ມຫຼາຍພີ່ນ້ອງ. ຫົວເທົ່າໃດເນຍ? ຂີ້ໝິ່ນ ຄືໄປໄວ້ແບບຂຶ້ນເຮືອນໃໝ່. ໂອ້ ເພື່ອສຽບປູກກໍໄດ້ບໍ່ນີ້? ສີຍປູກ ໄດ້ບໍ່? ອັນໄປໄວ້ຂຶ້ນເຮືອນໃໝ່ ບັດວ່າເຮົາມາຫາຊື້ມັນບໍ່ໄດ້ມີໄດ້ແບບນີ້ ບໍ່? ເຈົ້າຂອງດີພີ່ນ້ອງ. ກະວ່າມັນຊິແຫ້ງ ບ່ອນແຫ້ງໆເນາະ ມັນ ຊິແຫ້ງແດ່ ໄວ້ໃສກໍໄດ້. ມັນບໍ່ເລືອກ ຄັນແນວບໍ່ແມ່ນວ່າຊິໄປຫົດນ້ຳມັນຕະຫຼອດກໍບໍ່ຖືກເດ້. ແລ້ວກະຊິແຫ້ງແລ້ວຫົດນ້ຳໃສ່. ກະວ່າມັນແຫ້ງ. ກໍຊິ ນີ້ແຫຼະ ມັນຄັກ ມັນເປັນຊໍ ເຫັນບໍ່? ງາມເນາະ. ມັນມີຫ້າຊໍ ຫ້າຊໍໃຫຍ່ ຫ້າຊໍໃຫຍ່. ເພິ່ນວ່າມັນຂຶ້ນຕາມຫຼາຍຊໍ ມັນຂຶ້ນຕາມຊໍ. ຂີ້ໝິ່ນພີ່ນ້ອງ ເວລາຂຶ້ນເຮືອນຊານຮະ ຕົງງາມ. ນ້ອຍໆແບບນີ້ແຫຼະ ອອກມາຍາມຄ່ຳ. ໄດ້ຂີ້ໝິ່ນພີ່ນ້ອງ ມັນງາມດີພີ່ນ້ອງ. ເດັກນ້ອຍນະ ໃຫ້ໝໍນ້ອຍໆ ໄດ້ໃຫ້ ມັນນ້ອງ ມັນບໍ່ມີຕົວນ້ອຍແຮງໃດບ່ອນ. ໄດ້ບໍ່? ໄດ້. ຕົວນີ້ ມີຕົວໃຫຍ່ຕົວນ້ອຍໄດ້ເອື້ອຍ. ອັນນີ້ຫາຈັກເດືອນລະນີ້? ອັນນີ້ນະ ປີໜຶ່ງລົງມາແລ້ວໃສ່ໄວ້. ພີ່ນ້ອງ ຄົນຫຼາຍຂະໜາດ ຂອງກິນພີ່ນ້ອງ ປະເພດເປັນປາພີ່ນ້ອງ ເປັນປາທູ ແລ້ວກະເປັດໄກ່ພີ່ນ້ອງ ຫຼາຍຂະໜາດພີ່ນ້ອງ. ຫຼາກຫຼາຍດີພີ່ນ້ອງ ຂອງກິນກະ ອາຫານທະເລບໍ່ ປະເພດປາ ປະເພດກຸ້ງ ຫອຍພີ່ນ້ອງ. ໝູທານກໍຫຼາຍພີ່ນ້ອງ ທາງນັ້ນ. ໄກ່ເນາະ ຢູ່ອັນນ່າ ສະຫວັນຊິໄດ້ຫົວ ໄດ້ຕີນ ໄດ້ເຄື່ອງໃນພີ່ນ້ອງ. ໄກ່ເຊໂນກັບສະຫວັນຕ່າງກັນພີ່ນ້ອງ. ເຄື່ອງໃນໄປໃສ່ເນາະ ປານະ ປາດຸກຄືຄັກເນາະ. ແມ່ນ ເກືອປາດຸກ ເຄື່ອງໃນນີ້ ເອົາໄປລ້ຽງໝູ ນະ ລ້ຽງໝູບໍ່? ແມ່ນ ຕົ້ມເນາະ ຕົ້ມໃຫ້ໝູກິນ. ໃຫຍ່ໄວຂະໜາດເລີຍ. ເຄື່ອງໃນກໍຕົ້ມໃຫ້ໝູພີ່ນ້ອງ. ການລ້ຽງປາດຸກກໍຄັກ ມັນຍັງ ລ້ຽງປາດຸກກໍໃຫຍ່ໄວແມ່ນບໍ່? ປຸບບັບປຸບບັບເລີຍ. ຄ່ອຍເບິ່ງເດີ ຕົວໃຫຍ່ຄືລະວັງ. ບັດນີ້ເຮົາກໍໄປຊື້ປານິນພີ່ນ້ອງ ຊື້ປານິນມ້ຽນໄວ້ນະ ຕົ້ມໄວ້ແກງພີ່ນ້ອງ. ຕັດຕອນ ຕັດຕອນ. ພິທີພີ່ນ້ອງ ວ້າວ ໄວຂະໜາດເດີຄະ. ໄວຂະໜາດພີ່ນ້ອງ ຕົວດຽວນີ້ ປຸບປຸບປັບ. ນີ້ພີ່ນ້ອງ ໂອ້ ພີ່ນ້ອງ ຄົນກໍເລີ່ມ ຄຶກຄື້ນຂະໜາດເນາະ. ແມ່ນແຫຼະ ຄົນມັນກໍມາເລື້ອຍໆ ພີ່ນ້ອງ. ຫຼັງຈາກທີ່ໄປຕະຫຼາດມາກໍພາບ່າວເຕ້ມາເຕະບານຕໍ່ພີ່ນ້ອງ. ບ່າວເຕ້ເຕະໄປຍົກໜຶ່ງແລ້ວພີ່ນ້ອງ ແບັດໝົດ ສາກແບັດກໍມາຖ່າຍຕໍ່ພີ່ນ້ອງ. ເຕະບານແລ້ວກໍພາກັນອອກເມືອເດີພີ່ນ້ອງເດີ. ຍັງລໍບ່າວເຕ້ ຖ້າບ່າວເຕ້ຢູ່. ເບິ່ງເຕະບານພີ່ນ້ອງ. ເພິ່ນເຕະຍົກໜຶ່ງແລ້ວພີ່ນ້ອງ ເພິ່ນຊິຂໍເມືອກ່ອນ ເພາະວ່າຢ້ານມັນເດິກເດີພີ່ນ້ອງເດີ. ເອົາ ພີ່ນ້ອງ ຄລິບນີ້ອ້ນກໍຊິລາໄປໃນພາບໝູ່ບ່າວເຕ້ເຕະບານເດີພີ່ນ້ອງເດີ. ເອົາ ລາໄປກ່ອນພີ່ນ້ອງ ຄລິບນີ້ຝາກກົດໄລ ກົດແຊ ກົດຕິດຕາມເດີພີ່ນ້ອງເດີ. ຜິດພາດປະການໃດກໍຂໍໂທດຂໍອະໄພນຳ FC ໝົດທຸກຜູ້ທຸກຄົນ ພີ່ນ້ອງ. ລາໄປກ່ອນຄລິບນີ້ ພີ່ນ້ອງ ສະບາຍດີ ພີ່ນ້ອງ.